ບາງຄົນກໍວັດແທກຄ່າຂອງຕົວເອງກັບການສຶກສາ, ຄວາມຮູ້, ຄວາມສາມາດ ຫຼື ຄວາມສຳເລັດໃນຊີວິດ. ເມື່ອເຮົາຕາຍໄປ ຈະເປັນຢ່າງໃດ? ເຮົາກໍຮູ້ສຶກວ່າເຮົາບໍ່ມີຄ່າ. ບາງຄົນບອກວ່າ ຢາກຈະເຮັດຫຍັງເຮັດໄປໂລດ, ຕາຍໄປແລ້ວເຮັດບໍ່ໄດ້ດອກ ວ່າຊັ້ນ. ແມ່ນຢູ່, ຕາຍໄປແລ້ວເຮົາເຮັດບໍ່ໄດ້. ຄົນເຮົາສ່ວນໃຫຍ່ຢ້ານຕາຍ ເພາະເຮົາຮູ້ສຶກວ່າເມື່ອເຮົາຕາຍໄປແລ້ວເຮົາຈະບໍ່ມີຄ່າ. ເພາະສະນັ້ນ ແຮ່ງເຖົ້າກໍແຮ່ງຢ້ານ. ແລງວັນໜຶ່ງ ມີເດັກຊາຍສອງສ່ຽວກຳລັງຂຶ້ນເອົາໝາກສີດາຢູ່ໃນປ່າຊ້າແຫ່ງໜຶ່ງ. ສ່ຽວຄົນໜຶ່ງເປັນຄົນປີນ ແລະ ສ່ຽວອີກຄົນໜຶ່ງເປັນຄົນເກັບໝາກສີດານັ້ນມາກອງໄວ້. ເມື່ອໄດ້ພໍແລ້ວ ສອງສ່ຽວນັ້ນກໍໄດ້ນັ່ງຢູ່ໃຕ້ຕົ້ນໝາກສີດາ ແບ່ງໝາກສີດາກັນ. ອັນນີ້ຂອງເຮົາ, ອັນນີ້ຂອງໂຕ, ອັນນີ້ຂອງເຮົາ, ອັນນີ້ຂອງໂຕ ວ່າຊັ້ນ. ພໍດີຕອນນັ້ນໄດ້ມີເດັກໜຸ່ມອີກຄົນໜຶ່ງໄດ້ປັ່ນລົດຖີບມາແຖວນັ້ນ. ລາວໄດ້ຍິນສຽງ ອັນນີ້ຂອງເຮົາ, ອັນນີ້ຂອງໂຕ, ອັນນີ້ຂອງເຮົາ, ອັນນີ້ຂອງໂຕ ມາຈາກປ່າຊ້າ. ແລະ ລາວກໍໄດ້ຈອດລົດຖີບຟັງເບິ່ງ. ລາວຢາກເຫັນ ແຕ່ລາວເບິ່ງບໍ່ເຫັນ ເພາະວ່າລະຫວ່າງລາວກັບເດັກຊາຍສອງຄົນນັ້ນ ມີຮົ້ວ ແລະ ເຄືອໄມ້ບັງ. ລາວກໍໄດ້ສະຫຼຸບກັບໝ່ອງເລີຍວ່າ ເດັດຂາດ, ນີ້ຕ້ອງແມ່ນພະເຈົ້າກັບຊາຕານກຳລັງແບ່ງວິນຍານຂອງຄົນຕາຍກັນ. ລາວກໍໄດ້ປັ່ນລົດຖີບຂອງລາວຢ່າງສຸດຂີດເຂົ້າໄປໃນເມືອງ ເພື່ອຈະໄປບອກຄົນໃດຄົນໜຶ່ງກ່ຽວກັບເຫດການທີ່ກຳລັງເກີດຂຶ້ນທີ່ປ່າຊ້າ. ພໍດີລາວໄດ້ເຫັນພໍ່ຕູ້ຄົນໜຶ່ງກຳລັງສັກໄມ້ກັນເທົ້າຍ່າງຢູ່ແຄມທາງ. ລາວຈຶ່ງໄດ້ບອກເຫດການນີ້ໃຫ້ພໍ່ຕູ້ຮູ້. ພໍ່ຕູ້ຊຶ່ງມີອາຍຸປະມານ 80 ປີ ກໍຢາກເຫັນເຫດການນີ້ ຈຶ່ງໄດ້ຊ້ອນທ້າຍລົດຖີບຂອງເດັກຊາຍຄົນນີ້ເຂົ້າໄປທີ່ປ່າຊ້າ. ເມື່ອພວກເຂົາມາຮອດຮົ້ວທີ່ປ່າຊ້າ, ພວກເຂົາກໍໄດ້ຍິນສຽງດັງມາຈາກໃນຮົ້ວວ່າ ອັນນີ້ຂອງເຮົາ, ອັນນີ້ຂອງໂຕ, ອັນນີ້ຂອງເຮົາ, ອັນນີ້ຂອງໂຕ. ພວກເຂົາຢາກເຫັນພະເຈົ້າກັບຊາຕານເຕັມທົນ, ແຕ່ພວກເຂົາກໍເບິ່ງບໍ່ເຫັນເພາະມີຮົ້ວບັງ. ພວກເຂົາຈຶ່ງໄດ້ນັ່ງຟັງຢູ່ແຄມຮົ້ວ. ພໍສັກພັກໜຶ່ງ, ເດັກຊາຍສອງຄົນໃນຮົ້ວນັ້ນກໍແບ່ງໝາກສີດາກັນແລ້ວ. ສ່ຽວຜູ້ໜຶ່ງຈຶ່ງເວົ້າກັບສ່ຽວຜູ້ໜຶ່ງວ່າ ໄປ ໃຫ້ເຮົາໄປກັນເຖາະ. ສ່ວນສ່ຽວອີກຄົນໜຶ່ງໄດ້ຫຼຽວໄປເຫັນໝາກສີດາເຫ່ຍຢູ່ແຄມຮົ້ວອີກສອງໜ່ວຍ, ຈຶ່ງໄດ້ບອກກັບສ່ຽວອີກຜູ້ໜຶ່ງວ່າ ໂອ ຍັງບໍ່ທັນແລ້ວ, ໃຫ້ເຮົາໄປເອົາສອງໝາກຢູ່ແຄມຮົ້ວນີ້ກ່ອນ. ສ່ວນພໍ່ຕູ້ກັບເດັກຊາຍຢູ່ນອກຮົ້ວນັ້ນກໍຄິດວ່າລາວໝາຍເຖິງໂຕເຂົາ. ພວກເຂົາຈຶ່ງຟ້າວພາກັນລຸກຂຶ້ນແລ່ນເຂົ້າໄປໃນເມືອງດ້ວຍຄວາມຢ້ານກົວ. ມີຄົນໄດ້ລາຍງານວ່າພໍ່ຕູ້ຜູ້ນັ້ນຮອດເມືອງກ່ອນເດັກໜຸ່ມຄົນນັ້ນປະມານນາທີເຄິ່ງ. ແທ້ທີ່ຈິງແລ້ວ ຜູ້ເຖົ້າແຮ່ງຢ້ານຕາຍກວ່າຜູ້ໜຸ່ມ. ຖ້າວ່າຄົນເຮົາບໍ່ມີຄ່າເມື່ອເຮົາຕາຍໄປ, ຊີວິດຂອງເຮົາກໍຄົງບໍ່ມີຄວາມໝາຍ. ຖ້າຫາກວ່າຊີວິດຂອງເຮົາສິ້ນສຸດລົງດ້ວຍຄວາມຕາຍ, ຄວາມກະຕືລືລົ້ນຂອງເຮົາປັດຈຸບັນນີ້ກໍໄຮ້ປະໂຫຍດ. ທ່ານຜູ້ຊົມ, ທ່ານຮູ້ບໍ່ວ່າຄ່າຂອງທ່ານຫຼາຍເທົ່າໃດ? ຖ້າທ່ານຍັງບໍ່ທັນຮູ້, ໃຫ້ມາຟັງກັບຂ້າພະເຈົ້າໃນພະທຳພະນິມິດ ບົດທີ 1 ຂໍ້ 6. ພະອົງຊົງຮັກເຮົາທັງຫຼາຍ ແລະ ໄດ້ຊົງປົດປ່ອຍພວກເຮົາຈາກການຜິດບາບດ້ວຍພະໂລຫິດຂອງພະອົງ. ພະອົງຊົງຕັ້ງເຮົາທັງຫຼາຍໄວ້ໃຫ້ເປັນອານາຈັກ ແລະ ເປັນປະໂລຫິດຂອງພະອົງ. ພະກຽດ ແລະ ພະອານຸພາບຈົ່ງມີແດ່ພະອົງສືບໆໄປເປັນນິດ. ອາເມນ. ຄ່າຂອງຄົນບໍ່ໄດ້ວັດແທກໂດຍຊັບສິນເງິນທອງ ຫຼື ສິ່ງຂອງນອກກາຍອື່ນໆ ທ່ານຜູ້ຊົມ, ແຕ່ວັດແທກໂດຍໂລຫິດຂອງພະເຢຊູຄຣິດ. ພະອົງໄດ້ມາສິ້ນພະຊົນແທນເຮົາ ເພື່ອຈະໄຖ່ເຮົາຈາກຄວາມບາບ, ເພື່ອຈະໄຖ່ເຮົາຈາກຄວາມຕາຍ. ຂ້າພະເຈົ້າບໍ່ໄດ້ໝາຍຄວາມວ່າ ຖ້າທ່ານເຊື່ອພະເຢຊູ, ທ່ານຈະບໍ່ຕາຍຈັກເທື່ອ. ແຕ່ສິ່ງທີ່ຂ້າພະເຈົ້າໝາຍເຖິງກໍຄືວ່າ ເຖິງແມ່ນວ່າເຮົາຈະຕາຍໄປ, ແຕ່ມື້ໜຶ່ງພະເຢຊູຈະມາປຸກເຮົາຄືນ. ເພາະໃນພະທຳໂຢຮັນ ບົດທີ 14 ຂໍ້ 1 ຮອດຂໍ້ 3 ໄດ້ບອກວ່າ, ຢ່າໃຫ້ໃຈຂອງທ່ານທັງຫຼາຍວຸ່ນວາຍໄປ. ຈົ່ງໄວ້ວາງໃຈໃນພະເຈົ້າ ແລະ ໄວ້ວາງໃຈໃນເຮົາເໝືອນກັນ. ໃນຜາສາດພະບິດາຂອງເຮົາມີທີ່ຢູ່ຫຼາຍບ່ອນ. ຖ້າບໍ່ມີ, ເຮົາຄົງໄດ້ບອກທ່ານແລ້ວ. ເຮົາໄດ້ໄປຈັດຕຽມບ່ອນໄວ້ສຳລັບທ່ານ. ແລະ ເມື່ອເຮົາໄປຈັດຕຽມບ່ອນໄວ້ສຳລັບທ່ານທັງຫຼາຍແລ້ວ, ເຮົາຈະກັບມາຮັບທ່ານ, ເພື່ອວ່າເຮົາຢູ່ທີ່ໃດ, ທ່ານຈະໄດ້ຢູ່ທີ່ນັ້ນດ້ວຍເໝືອນກັນ. ຜູ້ທີ່ມີຄວາມຫວັງໃນພະເຈົ້າ, ເມື່ອຕາຍໄປແລ້ວກໍຍັງມີຄ່າຢູ່. ຄ່າຂອງລູກຂອງພະເຈົ້າຈະບໍ່ມີວັນສິ້ນສຸດ. ພະເຢຊູໄດ້ຊື້ເຮົາ, ໄດ້ໄຖ່ເຮົາດ້ວຍເລືອດ, ດ້ວຍໂລຫິດຂອງພະອົງ, ດ້ວຍຊີວິດຂອງພະອົງເອງ, ທ່ານຜູ້ຊົມ. ມີມື້ໜຶ່ງ, ມີຊາຍໜຸ່ມຄົນໜຶ່ງໄດ້ຕິດຕໍ່ຫາຂ້າພະເຈົ້າ ຫຼັງຈາກທີ່ລາວໄດ້ເບິ່ງລາຍການສຽງແຄນລາວຂ່າວປະເສີດ. ລາວເປັນຄົນທີ່ມີຄວາມຮູ້, ມີການສຶກສາ, ແຕ່ລາວກໍເຊື່ອໃນທິດສະດີຂອງດາວິນທີ່ວ່າ ໂລກຂອງເຮົານີ້ເກີດຂຶ້ນມາໂດຍການວິວັດທະນາການ ແລະ ບໍ່ມີພະບໍ່ມີເຈົ້າ. ເມື່ອຄົນເຮົາຕາຍໄປແລ້ວກໍບໍ່ມີຫຍັງ. ລາວໄດ້ກ່າວກັບຂ້າພະເຈົ້າວ່າ, ອາຈານແສງທອງ, ຂະໜາດຮຽນຮອດລະດັບ PhD ແລ້ວກໍຍັງໂງ່ຢູ່ເນາະ ວ່າຊັ້ນ. ສະຫຼາດແຕ່ເຈົ້າຂອງແທ້ເນາະ ວ່າຊິວ່າຢູ່ດອກ. ແຕ່ຂ້າພະເຈົ້າກໍບໍ່ໄດ້ເວົ້າຫຍັງ. ລາວໄດ້ຕໍ່ຕ້ານຂ້າພະເຈົ້າ ເພາະຂ້າພະເຈົ້າສອນວ່າໂລກເຮົານີ້ມີຜູ້ສ້າງ ແລະ ພະເຈົ້ານັ້ນມີຈິງ. ເພາະຕາມຄວາມເຊື່ອ, ຕາມການສຶກສາ, ຕາມທີ່ລາວໄດ້ຖືກສອນມານັ້ນ, ເຂົາໄດ້ສອນລາວວ່າໂລກນີ້ໄດ້ເກີດຂຶ້ນມາເອງ ແລະ ພະເຈົ້ານັ້ນບໍ່ມີຈິງ. ລາວໄດ້ບອກວ່າ ການທີ່ເຮົາຈະເຊື່ອພະເຈົ້ານັ້ນເປັນເລື່ອງທີ່ໄຮ້ສາລະ, ເປັນເລື່ອງທີ່ບໍ່ມີປະໂຫຍດ. ຂ້າພະເຈົ້າກໍບໍ່ໄດ້ຖຽງລາວ, ເພາະວ່າເຖິງແມ່ນວ່າຂ້າພະເຈົ້າອ້າງອີງຫຼາຍໆຂໍ້, ຫຼັກຖານຫຼາຍໆຢ່າງ, ລາວກໍຍັງຈະເຊື່ອໃນທິດສະດີຂອງດາວິນຢູ່. ໃນທີ່ສຸດ ຂ້າພະເຈົ້າກໍເລີຍບອກລາວວ່າ ໂອເຄ, ສົມມຸດວ່າຂ້ອຍຜິດ, ສົມມຸດວ່າເຈົ້າຖືກ, ເມື່ອເຮົາຕາຍໄປ, ສະຫວັນກໍບໍ່ມີ, ນະລົກກໍບໍ່ມີ, ຂ້ອຍຈະເສຍຫຍັງ ແລະ ເຈົ້າຈະເສຍຫຍັງ? ລາວກໍບອກວ່າ ບໍ່ມີໃຜເສຍຫຍັງ. ບັດນີ້ຂ້າພະເຈົ້າກໍເລີຍຖາມລາວວ່າ ບັດນີ້ສົມມຸດວ່າຂ້ອຍຖືກ ແລະ ເຈົ້າຜິດ, ສະຫວັນນັ້ນມີຈິງ, ນະລົກກໍມີຈິງ, ເຈົ້າຈະເສຍຫຍັງ ແລະ ຂ້ອຍຈະໄດ້ຫຍັງ? ສຽງໃນໂທລະສັບນັ້ນກໍງຽບໄປ. ຂ້າພະເຈົ້າກໍພຽງແຕ່ຫວັງວ່າລາວຈະເອົາຄຳຖາມທີ່ຂ້າພະເຈົ້າຖາມລາວນີ້ໄປຄົ້ນຄິດເບິ່ງອີກເທື່ອໜຶ່ງ. ການທີ່ເຮົາຈະມາຮູ້ກັບພະເຈົ້າ, ມາເພິ່ງໃນພະເຈົ້າ, ມາເຊື່ອພະເຈົ້ານັ້ນ ບໍ່ມີຜົນເສຍ, ທ່ານຜູ້ຊົມ, ມີແຕ່ຜົນໄດ້. ໄດ້ຄວາມຮັກ, ໄດ້ຄວາມສຸກໃນຊີວິດນີ້ ແລະ ໄດ້ຊີວິດນິລັນໃນຊີວິດໜ້າ. ເບິ່ງຄືວ່າຊີວິດຂອງຄົນເຮົາທຸກຄົນຈະຕ້ອງມາພົບກັບຈຸດຈົບຢ່າງສິ້ນຫວັງ. ແຕ່ວັນນີ້ຂ້າພະເຈົ້າຢາກຈະບອກກັບທ່ານຜູ້ຊົມວ່າ ທ່ານຜູ້ຊົມສາມາດມາພົບກັບຄວາມຫວັງທີ່ບໍ່ມີວັນສິ້ນສຸດໄດ້. ຄວາມຫວັງນັ້ນຄືຢູ່ໃນພະເຢຊູຄຣິດ. ຂໍພະເຈົ້າອວຍພອນ.